ໄປເບິ່ງຜົນການຈັບສະຫຼາກຂອງການແຂ່ງຂັນບານເຕະຊິງແຊ້ມອາຊຽນ U17 ປີ ປະຈຳປີ 2026 ຫຼືວ່າລາຍການ ASEAN U17 Boys Championship 2026 ນະ ກໍຖືວ່າເປັນງານໜັກນະ ແຕ່ວ່າ U17 ລາວມີຜົນງານທີ່ວ່າໂດດເດັ່ນນະ ປີ 2025 ທີ່ຜ່ານມາກໍສາມາດຍາດແຍ່ງໃນຜົນງານຢ່າງໂດດເດັ່ນໃນລາຍການຊິງແຊ້ມອາຊີຮອບຄັດເລືອກນະ ກໍຄືຊະນະສາມນັດລວດ ເຖິງວ່າຈະບໍ່ຜ່ານຮອບຕໍ່ໄປ ແຕ່ກໍຜົນງານໂດດເດັ່ນທີ່ສຸດກັນເລີຍນະ. ເຊິ່ງວ່າປີນີ້ກໍໜ້າຈະມີຄວາມພ້ອມກັນຫຼາຍກວ່າເກົ່າເນາະ ສຳລັບທີມຊາດລາວ U17 ປີນະ. ເຊິ່ງພິທີຈັບສະຫຼາກແບ່ງສາຍນະ ເພິ່ນກໍຈັດຂຶ້ນໃນຕອນບ່າຍຂອງມື້ນີ້ເນາະ 6 ມີນາ 2026 ເນາະ ຢູ່ທີ່ປະເທດອິນໂດເນເຊຍເນາະ ໂດຍສະຫະພັນບານເຕະອາຊຽນ ແລະກະສະມາຄົມບານເຕະອິນໂດເນເຊຍເນາະ ຈັດຂຶ້ນເນາະ ມີການຖ່າຍທອດສົດອອກມານະ. ເຊິ່ງວ່າທີມຊາດລາວກໍຢູ່ໃນໂຖທີສາມ ຮ່ວມກັບທາງດ້ານຫວຽດນາມ, ກຳປູເຈຍນະ ເຊິ່ງວ່າຜ່ານການຈັບສະຫຼາກ ທີມຊາດລາວກໍຢູ່ໃນກຸ່ມ B ນະ ຮ່ວມກັບທາງດ້ານໄທ ຮອງແຊ້ມເກົ່າ ມຽນມາ ແລະກະຟີລິບປິນ ກໍສະແດງວ່າທີມຊາດລາວຈະໄດ້ພົບກັບທີມຊາດໄທ, ພົບກັບທີມຊາດມຽນມາ ແລະກະພົບກັບທີມຊາດຟີລິບປິນນະ. ຈະຄັດເອົາທີໜຶ່ງຜ່ານເຂົ້າຮອບຕໍ່ໄປນະ ສ່ວນວ່າທີສອງຕ້ອງມາລຸ້ນວ່າຈະເປັນທີສອງທີ່ດີທີ່ສຸດໄດ້ຫຼືບໍ່ເນາະ ຈະເອົາພຽງທີມດຽວເນາະ ເພາະວ່າເພິ່ນມີການແບ່ງອອກເປັນສາມກຸ່ມນະ ຈະຄັດເອົາທີໜຶ່ງຈຳນວນສາມທີມ ສາມກຸ່ມ ເຂົ້າຮອບສີ່ທີມໄປ ສ່ວນວ່າອີກໜຶ່ງທີມຈະເອົາທີມອັນດັບສອງທີ່ດີທີ່ສຸດເນາະ ກໍຄືຈະເອົາທີສອງຂອງກຸ່ມ A ກຸ່ມ B ກຸ່ມ C ມາວັດກັນວ່າທີມໃດຈະໄດ້ຄະແນນດີກວ່າ ເອົາທີມດຽວເທົ່ານັ້ນເນາະ ຜ່ານເຂົ້າຮອບຕໍ່ໄປນະ. ຜົນການຈັບສະຫຼາກຂອງທີມຊາດລາວຢູ່ໃນກຸ່ມ B ນະ ສ່ວນວ່າກຸ່ມ A ແມ່ນສາຍໂຫດອີ່ຫຼີເນາະ ໂອ້ ຖືວ່າທີມຊາດລາວຄ່ອນຂ້າງວ່າໂຊກດີເນາະ ທີ່ຢູ່ໃນກຸ່ມ B ເພາະວ່າກຸ່ມ A ນີ້ມີເຈົ້າພາບອິນໂດເນເຊຍ, ຫວຽດນາມ, ມາເລເຊຍ ແລະກະຕີມໍເລສເຕ. ສ່ວນວ່າກຸ່ມ C ກໍມີທາງດ້ານອອສເຕຣເລຍ, ກຳປູເຈຍ, ສິງກະໂປ, ບຣູໄນ ດາລຸສສະລາມ. ຖືວ່າກຸ່ມ C ນີ້ ອອສເຕຣເລຍແມ່ນຍິ້ມກິນເລີຍເນາະ ໜ້າຈະມີໂອກາດເຂົ້າຮອບກັນຫຼາຍທີ່ສຸດ. ອອສເຕຣເລຍແມ່ນແຊ້ມເກົ່າເດີ້ ປີທີ່ຜ່ານມານະ ກໍຄືດວນຈຸດໂທດເອົາຊະນະທີມຊາດໄທໄປ 8 ຕໍ່ 7 ຄວ້າແຊ້ມໄປໃນປີ 2024 ເນາະ. ກໍຄືລາຍການນີ້ສອງປີຈັດເທື່ອໜຶ່ງ 2026 ແມ່ນຈັດຢູ່ທີ່ປະເທດອິນໂດເນເຊຍ ກໍຖ້າຕິດຕາມກັນເນາະ. ເຊິ່ງວ່າຕາລາງການແຂ່ງຂັນແມ່ນເພິ່ນຈະມີການປະກາດໃນໄວໆນີ້ນະ ອາດຈະມີການອັບເດດໃຫ້ຕື່ມກໍແລ້ວກັນ. ເຊິ່ງວ່າກ່ອນໜ້ານີ້ນະ ກະທາງຄະນະຄູຝຶກຂອງທີມຊາດລາວ U17 ປີ ກໍນຳໂດຍທ່ານ ສອນວິໄລ ສີຫາວົງ ພ້ອມດ້ວຍທີມງານນະ ກໍໄດ້ເດີນທາງຂຶ້ນພາກເໜືອໄປຄັດເລືອກເອົານັກກິລາ ແລະກໍເດີນທາງລົງພາກໃຕ້ໄປຄັດເລືອກເອົານັກກິລາດີເດັ່ນຫຼາຍຄົນເນາະ ມາເກັບຕົວຝຶກຊ້ອມຢູ່ທີ່ສູນຝຶກຊ້ອມທີມຊາດຫ້ວຍຫົງເນາະ ເຊິ່ງກໍເປັນການເຂົ້າເກັບຕົວຮອບທີໜຶ່ງນະ ເຊິ່ງສ່ວນໃຫຍ່ຈະເປັນນັກກິລາໜ້າໃໝ່ກັນເນາະ ຈະເລີ່ມຝຶກຊ້ອມມາຕັ້ງແຕ່ວັນທີ 16 ເຖິງ 28 ກຸມພາ 2026.